ສະບາຍດີ, ມື້ນີ້ພວກເຮົາຈະມາເວົ້າກ່ຽວກັບການແທກຄວາມດັນເລືອດ. ເຊິ່ງກ່ອນອື່ນໝົດ ເຮົາຄວນມາຮູ້ຈັກກັບອຸປະກອນຂອງມັນກ່ອນ. ອຸປະກອນທີ່ແທກຄວາມດັນເລືອດນັ້ນມີຫຼາກຫຼາຍຊະນິດ. ແຕ່ພວກເຮົາຈະແນະນຳແຕ່ເຄື່ອງດຽວ ຄື ມິເຕີວັດແທກ ຫຼື ກົງເຕີວັດແທກ, ເຊິ່ງສ່ວນປະກອບຂອງມັນກໍຈະມີ ບ່ອນປ່ອຍອາກາດ, ລູກບິດອາກາດ, ຫູຟັງ, ຖົງອາກາດ ແລ້ວກໍຈະມີເຄື່ອງຕ່າງໆອີກຫຼາຍຢ່າງ, ເຊິ່ງເຮົາຈະມາເບິ່ງວິທີປະຕິບັດກັນເລີຍເນາະ. ຕາມປົກກະຕິຈະກຳນົດເອົາສອງຂັ້ນຕອນ ຄື ຫົວໃຈບີບຕົວ ແລະ ຫົວໃຈໝາຍຕົວ, ເຊິ່ງຈະໃຫ້ຄົນເຈັບນອນຢຽດແຂນຊື່ອອກ ແລ້ວພັນຢູ່ລະຫວ່າງເທິງຂໍ້ພັບຂອງແຂນຊອກ ແລ້ວບີບອາກາດເຂົ້າຖົງລົມທີ່ພັນຢູ່ແຂນນັ້ນຈົນເຂັມຮອດເລກ 200 ຈຶ່ງເຊົາບີບອອກແລ້ວຄ່ອຍໆປ່ອຍລົມ. ໃສ່ຫູຟັງທັງສອງເບື້ອງ ໂດຍມີເບື້ອງອັບສຽງນັ້ນແປະລົງໃສ່ບ່ອນທາງກາງຂໍ້ພັບແຂນນັ້ນ ແລ້ວຟັງສຽງຂອງເສັ້ນເລືອດເສັ້ນ ມັນດັງທຳອິດຢູ່ເລກໃດ ແລະ ສຸດທ້າຍເຊົາດັງຢູ່ເລກໃດ ແລ້ວຈຶ່ງອ່ານຜົນອອກມາ. ໂດຍປົກກະຕິແລ້ວ ຄວາມດັນເລືອດທາງເທິງແມ່ນ 90 ຫາ 140, ທາງລຸ່ມແມ່ນ 60 ຫາ 90. ຖ້າສູງກວ່ານັ້ນເປັນລະດັບອັນຕະລາຍ, ຄວນພົບແພດໂດຍດ່ວນ. ອາຍຸຂອງຄົນກໍມີຜົນຄືກັນ, 45 ປີຂຶ້ນໄປ ຄວາມດັນເລືອດຈະສູງກວ່າ 150 ຂຶ້ນໄປ, ອາຍຸ 60 ລົງມາ ຈະໄລ່ເອົາແຕ່ 160 ລົງມາ. ຄວາມດັນເລືອດຂອງເດັກຈະຢູ່ລະຫວ່າງ 70 ຫຼື 40 ຫຼື 7/4. ແລະ ກໍຍັງມີຄວາມດັນເລືອດໜີບກັນ ກໍຄື 100/90 ຫຼື 160/150 ສະແດງວ່າຄົນນັ້ນອີກບໍ່ດົນກໍຈະເສຍຊີວິດ ເພາະວ່າຄວາມດັນເລືອດໜີບກັນ. ຕົວຢ່າງ, ສົມມຸດວ່າມັນດັງທຳອິດຢູ່ຊື່ເລກ 120 ແລະ ສຸດທ້າຍມັນເຊົາຢູ່ເລກ 80 ກໍອ່ານຜົນວ່າ 120/80 ມິນລີແມັດບາລອດ ຫຼືວ່າ 12/8 ຊັງຕີແມັດບາລອດ. ການວັດແທກຄວາມດັນເລືອດກໍໝົດພຽງເທົ່ານີ້, ຜິດພາດປະການໃດກໍຂໍໂທດຂໍອະໄພນຳເດີ້.